ຫອຍນີ້ ຈັກຊິມີຄົນຊື້ຫຼືບໍ່ບາດນີ້ເນາະ ຄ່ຳແດ່ ບໍ່ມີຄົນຊື້ກໍກິນອີກ ມັນບໍ່ເປັນຫຍັງໝາກພິກນີ້ເນາະ ໂດຍ ໄວ້ເກັບໄວ້ກິນໄດ້ ເອົາ ພີ່ນ້ອງເອີຍເນາະ ເຂົ້າມາຫາທາງນ້ອງອອຍກ່ອນ ຖືວ່າບໍ່ໄດ້ເຂົ້າມາກະເປັນທິດແລ້ວເດ້ ພີ່ນ້ອງເອີຍເນາະ ທິດປາຍ. ເຫັນແຕ່ໝາກພິກທຸງດຽວອັນນີ້ເນາະ ໝາກພິກໃຜເດ້ອັນນີ້ ຈັ່ງໃດອັນນີ້ເນາະ ຄືມີແຕ່ທຸງດຽວ ໝູ່ຄູ່ມັນໄປໃສເບິດອັນນີ້ ບໍ່ ຫອຍຕ້ອງແຕ່ງ ຕ້ອງແຕ່ງຢູ່ນີ້ເນາະ ປົກກະຕິນີ້ຊິມີໜໍ່ໄມ້ເນາະ ມື້ນີ້ມັນມີແຕ່ໝາກພິກ ວ່າ ໂດຍ ສະບາຍດີລະເນາະ ໝາກພິກເຈົ້າບໍ່? ໂດຍ ຖົງດຽວນີ້ ຮະ? ສອງຖົງ ເອົ້າ ໃສຖົງໜຶ່ງຊັ້ນ? ຂາຍແລ້ວ ຂາຍແລ້ວ ໂດຍ ໂອ້ ຂາຍຖົງເທົ່າໃດນີ້ນະ? ຖົງ 10,000 ຖົງ 10,000 ໂດຍ ໂອ້ ເອົາມາແຕ່ອັນນ່າໄຮ່ເຈົ້າບໍ່? ໂດຍ ພໍ່ເຮົາໄປແຕ່ມື້ເຊົ້ານີ້ ໄດ້ມາສອງຖົງ ໂດຍ ກິນແດ່ ກິນແດ່ ເກັບໄວ້ກິນແດ່ ໂດຍ ກິນກໍບໍ່ປານໃດເນາະ ໝາກພິກນີ້ເນາະ ຂອງມັນເຜັດເດ້ນີ້ນະ ຫອຍນີ້ ຈັກຊິມີຄົນຊື້ຫຼືບໍ່ບາດນີ້ເນາະ ຄ່ຳແດ່ ບໍ່ມີຄົນຊື້ກໍກິນອີກ ມັນບໍ່ເປັນຫຍັງໝາກພິກນີ້ເນາະ ໂດຍ ໄວ້ເກັບໄວ້ກິນໄດ້ ເອົາ ພີ່ນ້ອງເອີຍເນາະ ເຂົ້າມາຫາທາງນ້ອງອອຍກ່ອນ ຖືວ່າບໍ່ໄດ້ເຂົ້າມາກະເປັນທິດແລ້ວເດ້ ພີ່ນ້ອງເອີຍເນາະ ທິດປາຍເນາະ ເຂົ້າມາຢ້ຽມຢາມຖາມຂ່າວນີ້ແຫຼະ ພີ່ນ້ອງເອີຍເນາະ ເປັນຈັ່ງໃດ ກະຖືວ່າມີພິກມາຂາຍມື້ນີ້ເນາະ ປົກກະຕິນີ້ຊິເປັນໜໍ່ໄມ້ ນ້ອງໄມ້ ນ້ອງທາຍໄດ້ຢູ່ນີ້ເນາະ ໂດຍ ຕອນນີ້ບໍ່ມີແລ້ວໜໍ່ໄມ້ກະ ເພິ່ນມີແຕ່ອັນນ່າເຮັດເປັນກິໂລຂາຍນີ້ເນາະ ເຈົ້າເປັນຫຍັງ? ບໍ່ໄດ້ ເປັນໄຂ້ ເປັນໄຂ້ ໂດຍ ໄຂ້ຫວັດນົກບໍ່? ໄຂ້ແຕ່ເຫິງໄດ໋ ແລ້ວກໍມື້ວານນີ້ ໂດຍ ໄຂ້ທຳມະດານີ້ເນາະ ໂດຍ ປວດຫົວເລັກນ້ອຍ ປວດຫົວເປັນໄຂ້ ຄ້າຍຈະເປັນລົມເນາະ ກິນເຫັດກິນຢາກໍເຊົາແລ້ວ ບໍ່ໄດ້ຖືວ່າເປັນແຮງເນາະ ບໍ່ໄດ້ໄປໃສມື້ນີ້ເນາະ ໂດຍ ມື້ນີ້ວັນທິດ ວັນທິດເນາະ ໄດ້ຂາຍແດ່ລະບໍ່ກ້ວຍເຈົ້ານະ ຄືຕຶງແຫຼະ ບໍ່ໄດ້ຂາຍ ບໍ່ໄດ້ຂາຍບໍ່? ໂດຍ ມັນຍັງບໍ່ໄດ້ແກ່ ຍັງບໍ່ແກ່ ໂດຍ ເລີ່ມແລ້ວໂຕນັ້ນເນາະ ເຄືອເນາະ ໂດຍ ຕຶງຊ້ຳ ງາມອີ່ຫຼີພີ່ນ້ອງເອີຍ ຖ້າມັນແກ່ນີ້ ໂອ້ ຄັກເດ້ນີ້ ກິນແຊບກ້ວຍນີ້ນະເນາະ ໂດຍ ກ້ວຍຫອມ ແຕ່ວ່າຖ້າວ່ານັ້ນກໍຕັດນີ້ກໍແມ່ນວາງຂາຍນີ້ເລີຍລະວະ ວາງກ້ວຍຂາຍນີ້ເລີຍ ແຕ່ມື້ນີ້ບໍ່ມີຫຍັງ ມີແຕ່ພິກຢ່າງດຽວ ໂດຍ ສອງຖົງພໍເລາະ ໜໍ່ໄມ້ໜໍ່ມັນກໍບໍ່ມີ ໂດຍ ໜໍ່ໄມ້ແມ່ເຮົາໄປຫາແຕ່ມື້ວານນີ້ ໄປຫາກິນ ແລ້ວໄປຫາເຮັດໜໍ່ໄມ້ດອງ ບໍ່ ໂດຍ ເຮັດໜໍ່ໄມ້ດອງ ໂດຍ ບໍ່ໄດ້ຂາຍຊ້ຳ ແມ່ນບໍ່? ໂດຍ ໄດ້ແຕ່ກິນ ໂດຍ ໂດຍ ໃຫ້ກ້ວຍເຈົ້າຮອດໃສຮອດໃສນີ້ລະ? ພຸ້ນ ຮອດກ້ວຍນັ້ນ ອັນນັ້ນກໍແມ່ນບໍ່? ໂດຍ ແລ້ວທາງນີ້ເດ້ ທາງນີ້ຮອດໃສທາງນີ້? ທາງນັ້ນຮອດພຸ້ນ ຮະ? ຮອດບ່ອນກົກຢູ່ນັ້ນ ບໍ່? ໂດຍ ແມ່ນບໍ່ເລີຍນີ້ເນາະ? ໂດຍ ອໍ ພໍໄດ້ຂາຍຢູ່ເດ້ນີ້ ມັນຕຶງເບິດນີ້ເນາະ. ກ້ວຍອັນນ່າ ໂຕກ້ວຍຫອມເດ້ ມັນເຄືອໃຫຍ່ຍາວເນາະ ເຄືອເປັນແສນພຸ້ນຈັກ ຮອດບໍ່? ເປັນແສນພຸ້ນເດ້ເນາະ ປະມານສ່ຳນັ້ນແຫຼະ. ຂາຍເກືອບເປັນແສນແລ້ວ. ອັນນີ້ມາຫ້ອຍແຕ່ເຊົ້າບໍ່ ໝາກພິກເຈົ້ານີ້? ຮະ? ຫາກະພໍ່ເຮົາມາແຕ່ມື້ວານນີ້. ເອົາມາແຕ່ວານນີ້? ໂດຍ. ແລ້ວກໍໄດ້ມາຂາຍມື້ນີ້? ໂດຍ. ໂຕດິບພໍ່ເຮົາບໍ່ໄດ້ເອົາ ເອົາແຕ່ໂຕສຸກ. ເອົາແຕ່ໂຕສຸກມາຂາຍ? ໂດຍ. ໂດຍ. ຮູດແລ້ວບໍ່ເຂົ້າ? ຍັງ ພໍ່ເຮົາວ່າມື້ອື່ນຮູດເຂົ້າ. ມື້ອື່ນບໍ່? ໂດຍ. ໃກ້ກັນບໍ່ກັບຂອງອັນນ່ານ້ອງມາຍ? ໃກ້. ໃກ້ກັນເລີຍ? ໂດຍ. ຕິດກັນເລີຍຕິ? ບໍ່ ແຕ່ປະມານ ປະມານສ່ຳ 1 ແມັດແຫຼະໄກ. ປະມານສ່ຳ 1 ແມັດ ສ່ຳ 1 ແມັດມັນກໍບໍ່ໄກແລ້ວເນາະ ມັນກໍສ່ຳນີ້ແຫຼະ ສ່ຳ 1 ແມັດ ເອີຍເນາະ. ໃຫ້ເຮົາລົງຢູ່ລຸ່ມກ່ອນ ວ່າ ໂດຍ ປະມານກິໂລບໍ່ຈັກ ວ່າແຕ່ 1 ແມັດ ບໍ່ຮູ້ ເນາະ ເອົາເນາະ ກະມື້ອື່ນຊິເລີ່ມໄປຮູດເຂົ້າຮູດນ້ຳເນາະ. ໂດຍ ເຮົາມື້ອື່ນໄຂ່ກັນ ຍັງບໍ່ໄດ້ໄຂ່ ແລ້ວກະມື້ອື່ນລະຜູ້ດຽວພໍ່ໄປ. ຫື? ຜູ້ດຽວພໍ່ໄປ. ຊິໄປອັນໄຮ່ນະ? ໂດຍ ເຮົາຍັງ ຄັນເຮົາບໍ່ໄດ້ຮ່າຍໄຂ່ ຄັນເຮົາຮ່າຍແລ້ວກະເຮົາເອົານ້ອງທັງພໍ່ທັງແມ່ໄປ. ໂດຍ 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 ປະມານນັ້ນ ກະທັງພໍ່ທັງແມ່ໄປ. ໂດຍ ມີໃຜຈະຢູ່ເຮືອນມື້ນີ້? ແມ່ ມີແຕ່ແມ່. ໂດຍ ອໍ ພໍ່ກັບອາຍະໄປລວມ ໄປລວມແລ້ວ. ໂດຍ ອໍ ໂດຍ ໄປ ຍ່າງເຂົ້າໃນພຸ້ນແຫຼະພີ່ນ້ອງເອີຍເນາະ ຈັ່ງໃດ ກ້ວຍເພິ່ນກຳລັງຕຶງເນາະ. ໂອ້ຍ ນີ້ແຫຼະ ນີ້ຄືມີໄມ້ບາດນີ້ ຕອນນັ້ນຄືບໍ່ເຫັນມີໄມ້? ໄມ້ຕົ້ນນັ້ນ ໄມ້ນ້າສາວໃຫ້. ໄມ້ອັນຢູ່ນີ້ຕອນນັ້ນບໍ່? ໂດຍ ເພິ່ນໃຫ້ບໍ່? ບໍ່ ເຂົາຝາກຢູ່ນີ້. ເພິ່ນຝາກໄວ້ຊື່? ໂດຍ ຄິດວ່າເພິ່ນໃຫ້ໄວ້ ໃຫ້ຊຸເຈົ້າໄປປຸກເຮືອນປຸກຊານນະ. ບໍ່ ເຂົາກະຢາກຊິປຸກເຮືອນຄືກັນ. ບໍ່? ໂດຍ ໂດຍ ຕອນນີ້ເອື້ອຍເຈົ້າກໍມານອນຢູ່ພີ້ແລ້ວບໍ່ຕອນນີ້? ເອື້ອຍຊື່ຍ້ອຍນັ້ນ ໄປເຮັດງານແລ້ວ. ເອົ້າ ລາວໄປເຮັດຢູ່ໃສ? ພຸ້ນ ຢູ່ຊານນັ້ນ. ບ້ານຫ້ວຍຊານ? ໂດຍ ລາວເຮັດງານຫຍັງ? ເຮັດປັດກວາດແຖວເຂົາຫຼິ້ນນັ້ນ. ປັດກວາດແຖວເຂົາຫຼິ້ນ? ໂດຍ ບ່ອນເຂົາຕີນົກກໍວ່າ. ຕີລົດ? ຕີນົກ. ຕີນົກ? ໂດຍ ໂຕະນົກ ໂຕະສະນຸກເກີບໍ່? ສ່ຳນັ້ນແຫຼະ. ແມ່ນບໍ່? ໂດຍ ແບບນັ້ນ. ລາວໄປເຮັດແລ້ວຈັກມື້ລະ? ປະມານ 2 ທິດແລ້ວ. 2 ທິດລະ? ໂດຍ ແລ້ວບັດນີ້ນອນຢູ່ພຸ້ນເລີຍບໍ່ ຫຼືວ່າແນວໃດ? ໂດຍ ນອນຢູ່ພຸ້ນເລີຍ. ໄປເຮັດໄດ້ 2 ທິດແລ້ວ. ໂດຍ ລາວໄປແຕ່ວັນທີ 1. ມື້ນີ້ວັນທີ 12. ອໍ ແຕ່ວ່າເງິນເດືອນເດ້ບັດນີ້ ຮູ້ຈັກຢູ່ບໍ່? ເງິນເດືອນ ເດືອນລະ 2 ລ້ານ. ເດືອນລະ 2 ລ້ານ. ໂດຍ ອໍ ກໍໂອເຄເນາະ ເດືອນ 2 ລ້ານ. ໂດຍ ເພາະວ່າມັນກໍໃກ້ແດ່ເນາະ ມັນກໍບໍ່ໄດ້ໄກ. ຖືວ່າທຳມະດາພີ່ນ້ອງເອີຍເນາະ. ວຽກກໍບໍ່ໜັກ. ມັນກໍບໍ່ໜັກເນາະ ມີແຕ່ທຳຄວາມສະອາດ. ໂດຍ ຖູຊີ້ເນາະ. ອໍ ວັນທິດມື້ນີ້ກໍລາວກໍພັກຄືກັນ. ວັນທິດກໍພັກບໍ່? ໂດຍ ວັນຈັນກໍເຮັດ ບາງເທື່ອກໍເຮັດຕອນເຊົ້າ ຕອນທ່ຽງກໍຫຼິ້ນ. ແລ້ວກໍຕອນແລງປັດກວາດ. ເປັນງານທີ່ວ່າບໍ່ໜັກປານໃດນະເນາະ. ໂດຍ ສະບາຍຢູ່ດອກເນາະ ກໍຍັງດີແລ້ວ ຖືວ່າມີວຽກໄປເຮັດ ພໍໄດ້ເງິນຊື້ຢາຊື້ກິນ ຊື້ເຂົ້າຊື້ນ້ຳຫັ້ນແຫຼະເນາະ. ໂດຍ ຄືວ່າແຫຼະພີ່ນ້ອງ ຄັນບໍ່ຫາມັນກະບໍ່ມີເນາະ. ຢູ່ເຮືອນກະຈັກເຮັດຫຍັງ ກະພໍເຮົາຫວ່ານໄຮ່ໄປຊອກວຽກ ແລ້ວກະມີວຽກຢູ່ນັ້ນກະໄປເຮັດເລີຍ. ໂດຍ ທາງພໍ່ວ່າໃຫ້ໄປຊອກວຽກເບິ່ງຕິ. ໂດຍ ລາວໄປກັບເອື້ອຍເຮົາກັນເນາະ ເອື້ອຍນາງປານຫັ້ນແຫຼະ. ກັບເອື້ອຍໃຜເກາະ? ເອື້ອຍນາງປານ. ເອື້ອຍນາງປານ. ບ່າວຊຽງຖ່າຍມື້ນັ້ນເດ້ ຢູ່ເຮືອນລາວພຸ້ນ. ໂດຍ ເອື້ອຍນາງປານ ອັນຜູ້ລາວມາຫຼິ້ນຕອນນັ້ນບໍ່? ໂດຍ ອັນລາວ 17 ປີບໍ່ ຄື 16 ປີຜູ້ນັ້ນນະ ແມ່ນບໍ່? ເອື້ອຍລາວ ເອື້ອຍລາວ 22 ປີ. 22 ປີ. ໂດຍ ໂດຍ ໄປເຮັດວຽກນຳກັນເນາະ. ໂດຍ ດີລະ ດີກວ່າບໍ່ມີແນວເຮັດເນາະ ມີແນວເຮັດກະເຮົາກໍໄປເຮັດກ່ອນເນາະ. ໂດຍ ອັນວ່າອັນນີ້ຄືວ່າພຸ້ນບໍ່ ຕົກເດືອນ 12 10 ຫຍັງພຸ້ນບໍ່ ຈັ່ງຊິເຄື່ອນຍ້າຍມ້າງອັນນີ້ລົງບໍ່? ໂດຍ ແລ້ວກົນມັນກ່ອນ ຈັ່ງໄດ້ຊື້ເງິນ ເອົາເງິນຊື້ແທັກຊີ. ແລ້ວພໍເຮົາກະຊິມ້າງເຮືອນຫຼັງນີ້ ແລ້ວກະປຸກຢູ່ນັ້ນເລີຍ. ຕ້ອງຫາໄມ້ອີກເດ້ເນາະ. ໂດຍ ຕ້ອງໄປຫາພຸ້ນແຫຼະ ໄມ້ພູເຂົາພູຫຍັງແຫຼະ ໄມ້ກົມໄມ້ຫຍັງໄປກ່ອນນະ ພໍໄດ້ປຸກໄດ້ຢູ່ເນາະ. ໂດຍ. ພໍໄດ້ຍ້າຍລົງໄປທີ່ຂອງເຈົ້າເອງ ເພາະວ່າທີ່ອັນນີ້ກໍເພິ່ນກໍເລີ່ມປະກາດຂາຍແລ້ວນີ້. 100 ປາຍລ້ານພຸ້ນເນາະ ກະທີ່ພຸ້ນແຫຼະ ຂ້າງນອກພຸ້ນແຫຼະ ຂ້າງໃນອັນນີ້ນີ້ບໍ່ໄລ່ລວມດອກພີ່ນ້ອງເອີຍເນາະ ເພາະວ່າມັນເປັນທາງຕົວນີ້ນະເນາະ ເພາະວ່າມັນຂາຍໄດ້ແຕ່ຂ້າງຫຼັງຢູ່ແລ້ວ. ເຖິງແມ່ນວ່າກ່ອນໜ້ານີ້ຈະເປັນທີ່ເພິ່ນຢູ່ ແຕ່ວ່າອັນນີ້ມັນເປັນອັນວ່າທາງທີ່ວ່າມັນເລີຍເສົາໄຟຟ້າເຂົ້າໄປເນາະ. ຕ້ອງເປັນຂອງລັດຂອງຫຼວງຢູ່ແລ້ວ. ບ່ອນນີ້ກະທໍ່ນ້ຳເລີຍ. ທໍ່ນ້ຳເນາະ. ໂດຍ. ຕອນທີ່ທີມງານໃສ່ເຮົາໃຫ້ນ້ຳນັ້ນ ພຸ້ນບ່ອນນັ້ນກໍອອກເລີຍນ້ຳ. ແລ້ວພໍເຮົາກໍໄປແຈ້ງເຈົ້າຂອງລາວ. ໂດຍ. ແລ້ວກໍລາວກໍເຮັດມາອີກ. ເອົາເນາະ ມື້ອື່ນວ່າຊິພາກັນໄປຮູດເຂົ້າຮູດນ້ຳຕິ? ໂດຍ. ຫາຮູດເຂົ້າຮູດນ້ຳແຫຼະເນາະ ຮອດລະດູເກັບກ່ຽວແລ້ວ ແຕ່ວ່າຝົນຕົກຢູ່ເດ້ມື້ນີ້ທາງນີ້ເນາະ. ຕົກພໍດີປ່ອຍໆ ແຕ່ວ່າໄມ້ອັນນີ້ນີ້ເປັນໄມ້ຂອງອັນວ່ານ້າສາວເຈົ້າອັນຢູ່ຫຼັງນີ້ເນາະ. ໂດຍ. ແລ້ວບັດນີ້ຍ້າຍເຂົ້າມານີ້ບັດນີ້. ໂດຍ. ແຕ່ວ່າເພິ່ນຍັງບໍ່ເອົາເມືອເນາະ. ຄຳວ່າຄືເພິ່ນໃຫ້ເລີຍກໍ ໂອ້ ໄດ້ເດ້ນີ້. ໂດຍ. ຄັນເຂົາໃຫ້ເລີຍກໍດີ ເຮັດເຮືອນເລີຍ. ໂດຍ. ເຈົ້າຫາຫຍັງມາປູກແດ່ແລ້ວຢູ່ຫັ້ນນະ? ປູກຂອງເກົ່າທີ່ມື້ນັ້ນຫັ້ນແຫຼະ. ບໍ່ ຍັງບໍ່ມີຫຍັງປູກເລີຍບໍ່? ໂດຍ. ອັນນີ້ຕຳເຂົ້າໃໝ່ບໍ່ນີ້? ໂດຍ. ຕຳເຂົ້າໃໝ່ເດ້ນີ້ເນາະ. ຕຳເອົາເນາະ. ຕອນນີ້ເຂົ້າເຈົ້າຍັງເຫຼືອຈັກເປົາຊະ? ເຂົ້າເປົາໜຶ່ງ ເພາະເຮົາໄປຊື້ແຕ່ມື້ວານນີ້. ເງິນທີ່ບ່າວບຸນສາລະວັນມອບມື້ນັ້ນຫັ້ນ. ບໍ່? ໂດຍ. ເຂົ້າແຕ່ວ່າຕອນນັ້ນເບິດແລ້ວບໍ່? ໂດຍ ໝົດ ແລ້ວກໍນ້າສາວເຮົາເອົາໃຫ້ໜຶ່ງກະສອບ. ເຂົ້າ ເປັນເຂົ້າເປືອກເຂົ້າໃໝ່ລາວ. ເປັນເຂົ້າໃໝ່ເນາະ. ໂດຍ. ພໍເຮົາໄປສົ່ງເອື້ອຍເຮົາໄປເຮັດວຽກຫັ້ນ. ແລ້ວເປັນໝູ່ກະສອບ ແລ້ວພໍເຮົາກໍໃຫ້ເຮົາຕຳ. ອັນເອື້ອຍເຈົ້ານີ້ ລາວຕ້ອງເອົາເຂົ້າແຕ່ພີ້ບໍ່ໄປກິນ ຫຼືວ່າແນວໃດ? ບໍ່ ກິນເຂົ້າຫວຽດເລີຍ. ກິນເຂົ້າຢູ່ນຳເພິ່ນໄດ້ບໍ່? ໂດຍ. ອໍ ໄປເຮັດງານທຳຄວາມສະອາດເນາະ. ກ່ຽວກັບ ໂດຍ. ໂຕະສະນຸກເກີເນາະ. ໂຕະສະນຸກເກີເພື່ອທຳຄວາມສະອາດພີ່ນ້ອງເອີຍເນາະ ໃຫ້ມັນສະອາດສະອ້ານຫັ້ນແຫຼະ. ແລ້ວບັດນີ້ເພິ່ນຈ້າງເດືອນລະ 2 ລ້ານ. ໂດຍ. ແຕ່ວ່າແນວຢູ່ແນວກິນກໍກິນນຳເພິ່ນເລີຍ ກໍດີຄືກັນເນາະ ພໍໄດ້ ໂດຍ. ຊື້ຂອງຢູ່ຂອງກິນເນາະ. ໂດຍ. ຊື້ເຂົ້າຊື້ນ້ຳແຫຼະເນາະ ຫຼັກໆເລີຍພີ່ນ້ອງເອີຍເນາະ. ຖ້າວ່າບໍ່ມີໃຜຫາເປັນຫຼັກເລີຍນີ້ ມັນກໍຄືເວົ້າຫັ້ນແຫຼະເນາະ ມັນບໍ່ໄດ້ຫຍັງເລີຍນະພີ່ນ້ອງເອີຍເນາະ ມັນບໍ່ໄດ້ຫຍັງເລີຍນະ ເພາະວ່າບໍ່ມີຄົນຫາເນາະ. ອັນນີ້ໃຄຢູ່ດອກ ວ່າຖ້າເກີດວ່າເຮົາພໍໄດ້ໄປ ດີກວ່າບໍ່ມີໃຜໄປເລີຍນະເນາະ. ລ້ານ 2 ລ້ານເຮົາກໍຕ້ອງໄປເຮັດຫັ້ນແຫຼະ ເພາະວ່າຄ່າແຮງງານບ້ານເຮົານີ້ເພິ່ນຈ້າງຖືກຢູ່ແລ້ວ ຢູ່ໃສກໍໄດ້. ຄ່າແຮງງານຈ້າງຖືກ ແຕ່ວ່າຄ່າຄອງຊີບນີ້ແພງເນາະ. ໂດຍ. ການຊື້ຢູ່ຊື້ກິນແພງທຸກຢ່າງເລີຍເນາະ. ເງິນລ້ານໜຶ່ງ 2 ລ້ານນີ້ ມື້ໜຶ່ງ ຫຼືວ່າສອງມື້ບໍ່ພໍໃຊ້ພີ່ນ້ອງເນາະ. ຄືສຳລັບທາງທີມງານເນາະ ຫຼືວ່າທາງໂຕວ່າບຸນເອງ ຍິ່ງມາອອກໄກສະຖານທີ່ທີ່ຍັງໃຊ້ເງິນເປືອງເນາະ ຄ່າບ້ານປົງບ້ານພັກ ຄ່າຢູ່ຄ່າກິນ ຄ່ານ້ຳມົກນ້ຳມັນ ແຮ່ງເປືອງເນາະ ປະຢັດບໍ່ໄດ້ເລີຍລະ. ຫາເງິນກະພໍໄດ້ຢູ່ເນາະ ຄ່າເດີນທາງຫັ້ນແຫຼະພີ່ນ້ອງເອີຍ ພໍໄດ້ຢາກໄດ້ກິນ ກະບໍ່ພໍຊິລ່ຳຊິລວຍດອກ. ພໍແຕ່ໄດ້ເດີນທາງ ຈັ່ງໃດຊະເນາະ ບໍ່ໄປກໍບໍ່ໄດ້ ເພື່ອຄອບຄົວໄປກໍໄດ້. ບໍ່ເຮັດກໍບໍ່ມີກິນ. ບໍ່ຫາກໍບໍ່ມີຄືເກົ່າ. ໂດຍ. ຢູ່ຊື່ໆ ພັນກີບກໍບໍ່ມີ. ເຮັດວຽກ ໂດຍ ໄຄແດ່. ເຮັດວຽກກໍພໍໄດ້ເນາະ. ໂດຍ. ຖ້າເຮົາບໍ່ເຮັດກໍບໍ່ໄດ້. 1 ລ້ານ 10 ລ້ານກໍໄດ້ ຄັນເຮັດວຽກ. ໂດຍ. ໄດ້ຫຍັງຈະເຮັດກິນແລງມື້ນີ້? ໜໍ່ໄມ້ຄືເກົ່າ. ໜໍ່ໄມ້ຄືເກົ່າ. ໂດຍ. ມີແຕ່ໜໍ່ໄມ້ແມ່ນບໍ່? ໂດຍ. ບໍ່ມີຫຍັງເລີຍ. ໂດຍ. ເນາະ ໜໍ່ໄມ້ກໍແຊບຢູ່ໃດ໋ ກັບກິນອັນນ່າ ເຮັດຖືກວິທີກໍໄດ້. ຜັດກິນ ໂອ້ ຫອມກຸ້ມເນາະ. ກິນໜໍ່ໄມ້ ດຽວໜໍ່ໄມ້ໝົດ ດຽວກໍບໍ່ມີກິນອີກ. ແຮ່ງກິນແຮ່ງແຊບໜໍ່ໄມ້ຊ່ວງນີ້. ໂດຍ. ມັນຊິໝົດແລ້ວ. ໃກ້ແລ້ວນີ້ ໃກ້ຊິເບິດແລ້ວນີ້ ໃກ້ຊິບໍ່ມີໜໍ່ໄມ້ແລ້ວ. ເນາະ ເລີ່ມແລ້ວ. ເຮົາໄປຫາມື້ນັ້ນກະ ຫາຊອກຫາກະບໍ່ເຫັນ. ເຂົາເອົາແລ້ວກະບໍ່ເຫັນອີກ. ໂດຍ ໂດຍ ໂດຍ. ຜູ້ໃດບາດນີ້? ບໍ່ຮູ້. ເນາະ ເພິ່ນຂີ່ລົດຜ່ານ ເພິ່ນເອີ້ນໃສ່ ບໍ່ໄດ້ເອີ້ນໃສ່ເຈົ້າບໍ່? ບໍ່ຮູ້. ເອົ້າ ບໍ່ເຄີຍເຫັນ. ບໍ່? ໂດຍ. ຢ່າວ່າເຄີຍເຫັນຊິດອກເນາະ ວ່າຮູ້ຈັກກັນ. ເອົາ ອັນຂອງປູກຂອງຝັງກໍມີຊ່ຳເກົ່າຕິ ຢູ່ຫັ້ນນະ? ໂດຍ. ຍັງທັນມີຫຍັງເນາະ ທັນມີຫຍັງເພີ່ມເຕີມເນາະ. ກ້ວຍເພິ່ນກໍຍັງທັນໄດ້ແກ່ເນາະ. ໂດຍ. ກ້ວຍແກ່ນີ້ກໍຕັດຂາຍແດ່ເນາະ. ໂດຍ. ພໍໄດ້ຢາກໄດ້ກິນແລ້ວພີ່ນ້ອງເອີຍ. ນີ້ກ້ວຍເພິ່ນ ຕອນນີ້ເປັນເຮືອນອາຍະນອນເນາະ. ໂດຍ. ລາວບໍ່ເຫງົາບໍ່ ນອນຜູ້ດຽວແລ້ວນີ້ ຮະ? ບໍ່. ອັນນີ້ບ່ອນນັ່ງສານສະວິງເນາະ ນອນຢູ່ນີ້ເນາະ. ແຕ່ວ່າທາງເອື້ອຍເພິ່ນບໍ່ໄດ້ນອນຢູ່ນີ້ແລ້ວເນາະ ໄປເຮັດວຽກເຮັດງານແລ້ວເນາະ. ໂດຍ. ມີແຕ່ທາງນ້ອງອອຍບັດນີ້ເນາະ. ອໍ ເທົ່າກັບບັດນີ້ຖ້າວ່ານັ້ນກະໄປຮູດເຂົ້າໄຮ່ເຂົ້າຫຍັງ ເຈົ້າຕ້ອງເອົານ້ອງຢູ່ເຮືອນບໍ່? ໂດຍ. ມີແຕ່ທັງພໍ່ກັບແມ່. ໂດຍ. ອາຍະກໍໄປບໍ່ ໄປຮູດເຂົ້າ? ບໍ່. ລາວບໍ່ໄດ້ໄປບໍ່? ໂດຍ. ອາຍະລາວເປັນ ຈັກເປັນຫຍັງບໍ່ຮູ້ ລາວກະບໍ່ເອົາຫຼານບໍ່ໄດ້ແລ້ວ. ເອົາຫຼານບໍ່ຄ່ອຍໄດ້. ໂດຍ. ອໍ ບໍ່ຄ່ອຍເກັ່ງແລ້ວເນາະ. ເຖົ້າແລ້ວເນາະ. ແລ້ວກະໃຫ້ຂ້ອຍອີກເອົາເອງ. ໂດຍ ເຂົ້າໃຈຢູ່ດອກ ຄົນເຖົ້າເນາະ ເອົາເດັກນ້ອຍ ເດັກນ້ອຍໄປໄວ. ຜູ້ເຖົ້າ ເພື່ອຊິລຸກໄດ້ ທາງໂອຍໂອຍແລ້ວ. ເອົາ ມາຢ້ຽມມາຢາມມື້ນີ້ພີ່ນ້ອງເອີຍເນາະ. ບໍ່ໄດ້ເຂົ້າມາກະດົນເຕີບແລ້ວເນາະ ເປັນທິດປາຍແລ້ວລະ. ເຂົ້າມາຢ້ຽມມາຢາມ ຖາມຂ່າວຖາມຄາວເນາະ. ຫຼາຍຜູ້ຫຼາຍຄົນກໍຢາກໃຫ້ເຂົ້າມາຫາ ໃຫ້ເຂົ້າມາຕິດຕາມທາງຄອບຄົວນ້ອງອອຍພີ່ນ້ອງເອີຍ ການເປັນຢູ່ເນາະ. ຫຼາຍຄູ່ຫຼາຍຄົນກໍຢາກໃຫ້ໄດ້ຢູ່ຄູ່ມື້ຄູ່ຄູ່ເນາະ ແຕ່ກໍເຮັດຈັ່ງໃດພີ່ນ້ອງເອີຍເນາະ ເຮົາກໍເຂົ້າມາຖ່າຍທຳເນາະ. ຖ້ານ້ອງເພິ່ນມີບຸນວາສະໜາກໍຄືຊິໄດ້ຄູ່ມື້ຄູ່ຄູ່ເນາະ. ແຕ່ກໍຍັງດີທີ່ວ່າທາງຄອບຄົວເພິ່ນໄດ້ດິນເປັນຂອງຕົນເອງແລ້ວຕອນນີ້ເນາະ. ກໍມີແຕ່ວ່າຕໍ່ໄປກໍຍ້າຍພວກນີ້ລົງໄປຢູ່ດິນດອນຕອນຫຍ້າເປັນຂອງຕົນເອງເນາະ. ເພາະວ່າເພິ່ນເອົາຍ້າຍອອກເບິດນີ້ກໍເປັນເພິ່ນຂາຍເລີຍໄດ໋ນີ້. ຂາຍ ຜູ້ໃດຊື້ນີ້ ປ້າ ໄດ້ດີຂະໜາດເດ້ນີ້. ນີ້ ສູງຄັກໆ ເອົາ ປັບດິນລົງຄັກໆນີ້ ດິນພຽງໆນີ້. ໂອ້ ພີ່ນ້ອງເອີຍເນາະ ເຮັດຮ້ານຂາຍນີ້ ສູງຄັກໆ. ໄປຊະເນາະ ມາພີ້ ຫາມີຕົ້ມກິນແລງກ່ອນຊະ ພີ່ນ້ອງເອີຍເນາະ. ບ່າວບຸນກໍມີຫຍັງມາຕ້ອນມາຝາກ ພີ່ນ້ອງເອີຍເນາະ. ຈັ່ງໃດ ກຳລັງເຮົາບໍ່ຫຼາຍ ເຮົາກໍມີແຕ່ມີຫັ້ນແຫຼະ ພີ່ນ້ອງເອີຍ ຕ້ອນຝາກເນາະ. ມາຊິ ມັນກະຄ່າໃຊ້ຈ່າຍຫຼາຍ ທາງບ່າວບຸນກໍໄດ້. ໂອ້ຍ ໝາກພິກຖົງດຽວນີ້ກໍຈັກຊິເອົາໄປເຮັດຫຍັງເນາະ ໝາກພິກຊ້ຳ ພີ່ນ້ອງເອີຍ. ກິນກໍກິນບໍ່ໄດ້ ມັນເຜັດ. ຄຳແນວຫຍ້ຳກິນໂລດໄດ້ກໍຊິໄຄຢູ່ດອກ ພີ່ນ້ອງ. ມັນຫຍ້ຳກິນໂລດບໍ່ໄດ້ເນາະ. ມັນເຜັດເນາະ. ກັບແນວອື່ນໄຄຢູ່ດອກ ຊື້ໄປເຮັດກິນກໍໄດ້. ນີ້ຫຍັງ ເຜັດຊື່ໆ. ເອົານີ້ ຕົ້ມກິນແລງເນາະ. ໂດຍ. ເອົາ ໄປ ຕົ້ມກິນແລງເດີ. ໂດຍ. ໂອເຄ ຮຸບ ເອົາໂລດ ໄປ ຕົ້ມສູ່ນ້ອງສູ່ນຸ່ງກິນເດີ. ໂດຍ ຂອບໃຈ. ໂດຍ ໂດຍ ພັກຜ່ອນເນາະ ຕາກຝົນຫຼາຍ. ຫາຫຼິ້ນນ້ຳຫຼິ້ນໃນເດ້. ໂດຍ. ເພງບໍ່ສະບາຍ. ໄປຊັ້ນເນາະ ບ່າວກໍຊິລົງພັກລົງເຊົາແລ້ວບັດນີ້ເດີ. ໂດຍ. ຈັ່ງໃດພໍ້ກັນໃໝ່ເຮົາເນາະ. ໄປ ໂດຍ ສະບາຍດີລູກຫຼາ. ສະບາຍດີ. ໂອເຄ ມາ ເອົາໄມ້ລະບ່າວມາ. ໄປເນາະ ຄ່ຳໄວເດ້ພີ່ນ້ອງ ຍາມນີ້ ແປັບດຽວມືດ ແປັບດຽວມືດ. ບ່າວນີ້ນະພີ່ນ້ອງເອີຍ ເຫັນລາວຍ່າງເບິດມື້ເລີຍພີ່ນ້ອງເອີຍເນາະ ຍ່າງກັບໄປກັບມາເນາະ ຄົນຈອນຈັດພີ່ນ້ອງເນາະ ເຫັນຕະຫຼອດເນາະ ລາວຍ່າງທ່ຽວໄປທ່ຽວມາໄດ້ນີ້ ບໍ່ໄດ້ຢູ່ຊື່ໆເນາະ ແບບຍ່າງ ຕອນມານະຍ່າງໄປພຸ້ນ ແລ້ວກໍຍ່າງກັບມາ ແລ້ວກໍຍ່າງກັບໄປກັບມານີ້ ເບິດມື້ເບິດຄືນເລີຍລາວຍ່າງນີ້ນະ ເສື້ອໂຕດຽວນີ້ພີ່ນ້ອງເອີຍເນາະ ແບບວ່າໜ້າຈະຫຼິ້ນຢາຫຼາຍນະພີ່ນ້ອງເນາະ ສະຕິສະຕາງໄປແຫຼະ ແລ້ວກະຍາດພີ່ນ້ອງກະບໍ່ເອົາເລີຍເດ້ ແລ້ວກະປ່ອຍລະບາດນີ້ພີ່ນ້ອງເອີຍເນາະ ມັນເອົາບໍ່ຢູ່ນັ້ນນະເນາະ ຫຼືວ່າບໍ່ມີຍາດພີ່ນ້ອງບໍ່ເນາະ ຈັ່ງໃດພີ່ນ້ອງ ເຫັນຍ່າງຫຼາຍມື້ຫຼາຍຄືນນີ້ລະ ຍ່າງກັບໄປກັບມາເນາະ ແຕ່ລະມື້ແຕ່ລະເວັນລາວຍ່າງໃນນີ້ແຫຼະ ຍ່າງໄປຮອດຈຸດນັ້ນ ແລ້ວກໍຍ່າງກັບມາເນາະ ເອີຍເນາະ ນີ້ແຫຼະຊີວິດຄົນເຮົາເນາະ ມັນບໍ່ແນ່ບໍ່ນອນພີ່ນ້ອງເອີຍ. ໄປຊະພີ່ນ້ອງ ມືດຕື່ນຕາແລ້ວເດ້ນີ້ເນາະ ມີແຕ່ຈັ່ງໃດກໍລ່ຳລາກ່ອນພີ່ນ້ອງເນາະ ພົບເຈີກັນໃໝ່ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາພີ່ນ້ອງເນາະ ໄປແລ້ວ ໄປ ສະບາຍດີ.